ສະບາຍດີທຸກຄົນ, ນີ້ຊິເປັນວິດີໂອອະທິບາຍກ່ຽວກັບພາບລວມຂອງແຊັດບອດເນາະ ຫຼືວ່າ AI ແຊັດບອດຂອງບໍລິສັດ Ladigent ເນາະ. ເຮົາຊິເວົ້າເປັນຟັງຊັນ ຫຼືວ່າຟີເຈີທີ່ເປັນພາບລວມໃຫ້ເບິ່ງກ່ອນເນາະ ວ່າແຊັດບອດໂຕນີ້ມັນສາມາດເຮັດຫຍັງໄດ້ແດ່ເນາະ. ເຮົາມາເລີ່ມກັນເລີຍເນາະ, ກໍຄືແຊັດບອດໂຕນີ້ນີ້ແມ່ນສາມາດຮັບຂໍ້ຄວາມຈາກທຸກຊ່ອງທາງເອົາມາໄວ້ໃນກ່ອງແຊັດອັນດຽວເນາະ, ບໍ່ວ່າຊິເປັນ Messenger, WhatsApp, Telegram ຫຼືວ່າ Line ຫຼືວ່າ Instagram, TikTok ຕ່າງໆເນາະ. ແລະກໍມີ AI ທີ່ຄອຍມາຊ່ອຍຕອບ 24 ຊົ່ວໂມງເນາະ, ມີແດັຊບອດໃຫ້ເບິ່ງວ່າປັດຈຸບັນນີ້ມີໃຜແຊັດມາຈັກຄົນ, ລູກຄ້າຈັກລາຍຕອບໄປແລ້ວຈັກລາຍເນາະ. ສຸດທ້າຍກໍຊິເປັນເລື່ອງຂອງການບໍລິຫານຈັດການທີມ ແລະກໍຄວາມປອດໄພຂອງໂຕແຊັດເຮົາເນາະ, ໃຫ້ມັນສາມາດຕອບໃນສິ່ງທີ່ເຮົາຢາກໃຫ້ຕອບເນາະ, ຄືເລື່ອງຂອງ knowledge base ເລື່ອງຂອງການວິເຄາະຂໍ້ມູນ ຫຼືວ່າຈັດການທີມໃຫ້ຕິດຕາມລູກຄ້າໄດ້ສະດວກຂຶ້ນເນາະ. ນີ້ກໍຊິເປັນພາບລວມຄ່າວໆເນາະ. ບັດນີ້ເຮົາຊິພາເຂົ້າໄປເບິ່ງໃນໜ້າຕາເນາະ, ໜ້າຕາເປັນພາບລວມກ່ອນເນາະ. ສຳລັບພາບລວມເນາະ ເຮົາກໍຊິເຫັນເມນູຢູ່ທາງຂ້າງເນາະ, ເມນູຂ້າງນີ້ຊິແມ່ນໂຊເບິດທຸກຢ່າງເນາະ. ໜ້າທຳອິດກໍຊິເປັນແດັຊບອດເນາະ, ໃນໂອເວີວິວນີ້ ແດັຊບອດກໍຊິອະທິບາຍວ່າຕອນນີ້ນີ້ມີແຊັດທີ່ເຮົາເປີດຢູ່ນີ້ຈັກອັນເນາະ, ແອັດໄຊ ຫຼືວ່າສົ່ງໃຫ້ກັບທີມງານຈັກລູກຄ້າແລ້ວ, ແກ້ໄຂຈັກລູກຄ້າແລ້ວເນາະ, ແລ້ວກໍຊິເຫັນວອລຸ່ມໃນການແຊັດຂອງແຕ່ລະມື້ເນາະ, ຊ່ອງທາງສະຖານະເນາະ, ຊ່ອງທາງກໍຄືໂຕນີ້ເນາະ, ມາຈາກໃສແດ່ເນາະ, ເຮົາກໍຊິເຫັນພາບລວມເນາະ. ສ່ວນອັນທີສອງຕໍ່ມາເນາະ ຄອມມູນິເຄຊັນ, ໃນຄອມມູນິເຄຊັນນີ້ຊິມີອິນບັອກເນາະ. ອິນບັອກນີ້ແມ່ນເຮົາຊິລວບລວມແຊັດທຸກຊ່ອງທາງເລີຍຢູ່ໃນນີ້ເນາະ, ບໍ່ວ່າຊິເປັນ Line, WhatsApp, Telegram ເນາະ, ຢູ່ໃນນີ້ເນາະ, Facebook ເນາະ, ເຮົາກໍຊິເຫັນເນາະ. ກໍຄືເຮົາສາມາດຟິລເຕີໄດ້ຕື່ມອີກວ່າ ເຄສທີ່ເຮົາແອັດໄຊໄປແລ້ວ, ເຄສທີ່ເຮົາຣີຊອບໄປແລ້ວ ຫຼືວ່າຊ່ອງທາງທີ່ເຮົາຢາກຕິດຕາມວ່າເຂົາເຈົ້າສົ່ງມາຊ່ອງທາງໃດແດ່ ຫຼືວ່າແທັກເນາະ, ແທັກທີ່ເຮົາໃສ່ເນາະ, ເຮົາໃສ່ກ່ຽວກັບຕິດຕາມເລື່ອງຂອງການແກ້ບັນຫາ, ເລື່ອງຂອງການຊຳລະເງິນບໍ, ເລື່ອງຂອງສິນຄ້າສົ່ງເສື້ອຜ້າ ຈັ່ງຊີ້ວ່າ ສາມາດຕິດຕາມໄດ້ເນາະ. ແລະກະຖ້າຫາກວ່າເລື່ອງຂອງ priority ເຮົາກະສາມາດແທຣັກໄດ້ຕື່ມ. ອັນນີ້ເຮົາຊິເວົ້າເປັນພາບລວມໄປກ່ອນເນາະ, ເພາະວ່າຖ້າແຊັດເຂົ້າມາແລ້ວ ເຮົາກໍຊິເຫັນມຸມທາງຂ້າງນີ້ເນາະວ່າ ຈະມີເລື່ອງຂອງການປິດ AI ຕອບກໍໄດ້ເນາະ ຫຼືວ່າແກ້ໄຂບັນຫາ ຫຼືວ່າໃສ່ເປັນມາກເປັນ VIP ກໍໄດ້ເນາະ. ຕໍ່ມາເຮົາຊິພາມາເບິ່ງໃນເລື່ອງຂອງແຊນແນວເນາະ. ສຳລັບແຊນແນວນີ້ເຮົາສາມາດຕໍ່ໄດ້ຫຼາຍຊ່ອງທາງເນາະ, ເຊິ່ງໃນນີ້ເຮົາຊິມີປຸ່ມໃຫ້ເລືອກເນາະ. ຍົກຕົວຢ່າງຄືຕອນນີ້ WhatsApp ນີ້ເຮົາສາມາດຕັ້ງຊື່ໄດ້ເລີຍ, ຍົກຕົວຢ່າງເປັນຮ້ານຄ້າເນາະ, ແຄັດໆ ສົມມຸດວ່າເນາະ, ເຮົາກະເຈເນີເຣດ QR ແລ້ວກະສະແກນເຂົ້າໄປ ຄືກັບການເຊື່ອມ WhatsApp ໃນຄອມເລີຍເນາະ ໂຕນີ້ເນາະ, ແລ້ວກະສາມາດນຳໃຊ້ໄດ້ເລີຍເນາະ. Facebook ກະຄ້າຍໆກັນເນາະ, ມີແຕ່ເປີດ permission ໃຫ້ ແລ້ວກະເຂົ້າໄປໄດ້ເນາະ. ອັນນີ້ຊິເປັນລັກສະນະຂອງຊ່ອງທາງເນາະ, ເຮົາສາມາດຣີເຟຣຊ ສາມາດປິດຊ່ອງທາງໄວ້ໄດ້ກ່ອນເນາະ, ແລ້ວກະສາມາດແກ້ໄຂຊື່ຊ່ອງທາງນັ້ນໄດ້ເນາະ. ສຸດທ້າຍກໍຊິເປັນຟັງຊັນໃນການ disconnect ເນາະ ໂຕນີ້. ເລື່ອງຂອງລູກຄ້າ ເຮົາສາມາດຈັດການລູກຄ້າໄດ້ເນາະ, ມາຈາກຊ່ອງທາງໃດ, ສະໝັກມາມື້ໃດເນາະ. ອັນນີ້ເຮົາຊິອະທິບາຍເປັນພາບລວມໄປກ່ອນເນາະ, ແລ້ວກະບອດແຄສກະເຮັດໄດ້, ແຕ່ວ່າບອດແຄສກະຊິມີເງື່ອນໄຂຢູ່ວ່າເຮັດໄດ້ໃນແພລດຟອມໃດແດ່ເນາະ. ຖ້າເປັນເວັບແຊັດກະເຮັດໄດ້ເລີຍ, ຖ້າເປັນ Telegram ກະເຮັດໄດ້ເລີຍເນາະ. ຖ້າເປັນ WhatsApp ຫຼືວ່າ Messenger ຕອນນີ້ຍັງຕິດເລື່ອງຂອງ permission ແລ້ວກະ policy ຂອງທາງແພລດຟອມຢູ່ເນາະ. ໂຊຊຽວໂພສເນາະ ກໍເຮັດໄດ້ເນາະ. ໂຊຊຽວໂພສນີ້ແມ່ນສາມາດຕອບແຊັດບອດໄດ້ເລີຍເນາະ. ຍົກຕົວຢ່າງ ເຮົາຊິເປີດໂຕນີ້ໃຫ້ເບິ່ງເນາະ. ຄືໃນຕົວຢ່າງນີ້ເນາະ ກໍແມ່ນອັນເປັນໂພສຢູ່ໃນ Facebook, ຄັນມີຄົນແຊັດມາ ມັນກໍຊິສົ່ງເປັນຄາຣາໂອເກະກໍໄດ້ເນາະ, ເປັນພາສາລາວ ພາສາອີ່ຫຍັງກໍໄດ້ເນາະ, ສາມາດຕອບໄດ້ຢູ່ນີ້ເນາະ. ເຮົາກໍຊິເຫັນເລີຍເປັນອອໂຕ້ຣີພລາຍຢູ່ນີ້. ຕໍ່ມາກະຊິເປັນຂໍ້ມູນທີ່ເຮົາອັບລົງໄປ ຫຼືວ່າມີການແຊັດກັບລູກຄ້າ, ເຮົາສາມາດມາກວດເບິ່ງຄືນໄດ້ຢູ່ນີ້ເນາະ. ອັນທີສາມ Intelligence ແມ່ນເລື່ອງຂອງ Knowledge Base ການອັບໂຫຼດຂໍ້ມູນລົງໄປເນາະ. ເຮົາກໍຊິມີການໃສ່ຂໍ້ມູນກ່ຽວກັບລາຄາສິນຄ້າ, ຟີເຈີ FAQ ຄຳຖາມທີ່ຖືກຖາມຕະຫຼອດ, ຄຳຕອບທີ່ຖືກຕອບຕະຫຼອດເນາະ, ຂໍ້ມູນບໍລິສັດເນາະ, ໂດຍການສ້າງໂຟນເດີເນາະ. ສ້າງໂຟນເດີແລ້ວເຮົາກໍອັນສ້າງເຂົ້າມາແລ້ວເຮົາສາມາດອັບໂຫຼດໄດ້ເນາະ. ຍົກຕົວຢ່າງເຮົາສ້າງມາແລ້ວເນາະ, ເຮົາກົດເຂົ້າໄປ. ເຮົາມີໃຫ້ດາວໂຫຼດເທັມເພລດໄປແກ້ໄຂກໍໄດ້ເນາະ, ແລ້ວກໍສາມາດອັບໂຫຼດລົງໄປໄດ້ເລີຍເນາະ, ເທສໄດ້ຢູ່ນີ້ເລີຍເນາະ. ຕໍ່ມາກໍຊິເປັນ Analytics. Analytics ກໍຊິເວົ້າເລື່ອງຂອງຂໍ້ມູນລູກຄ້າທີ່ແຊັດມາ, ປັດຈຸບັນນີ້ລູກຄ້າແຊັດມາຈັກຄົນ, ຕອບໄປແລ້ວຈັກຄົນເນາະ, ແລ້ວກໍເລື່ອງຂອງວອລຸ່ມໃນແຕ່ລະມື້ເນາະ, ເຮົາກໍຊິເຫັນສະເຕຕັສວອລຸ່ມເນາະ, ຕອບໂດຍພະນັກງານຜູ້ໃດກໍສາມາດເບິ່ງໄດ້ເນາະ. ແລ້ວກໍເລື່ອງຂອງອັດຕາການຕອບເນາະ, ຕອບໄວຕອບຊ້າ ຂອງຄວາມເພິ່ງພໍໃຈເນາະ. ເຮົາຊິເຫັນເລດຢູ່ນີ້ເນາະ. ແລ້ວກະຕໍ່ມາ AI Config ເນາະ, ສາມາດຊື້ໂທເກັນນຳເຮົາໄດ້ເນາະ, ຄືເຮົາໃຫ້ບໍລິການໂທເກັນນຳ, ແຕ່ວ່າຄັນສົມມຸດວ່າບໍ່ຢາກຊື້ເນາະ, ເຮົາກໍສາມາດເລືອກເປັນຂອງ OpenAI ເນາະ, ເອົາເປັນ API Key ມາໃສ່ໃນນີ້ເນາະ, ສາມາດໃສ່ໄດ້ ຫຼື ເປັນ Open Router Gemini ເນາະ ຂອງຕົວເອງທີ່ສາມາດຫາມາໄດ້ເນາະ. ແຕ່ໃນກໍລະນີທີ່ຢາກຊື້ ກໍສາມາດຄລິກເປັນ System Gemini Credit ເນາະ ແລ້ວກໍ Buy Credit ເລີ່ມຕົ້ນ 1000 ເຄຣດິດ ຫຼືວ່າ 150,000 ກີບເນາະ ຕົກ 150 ກີບຕໍ່ເຄຣດິດ ສາມາດຄລິກເລືອກ ແລ້ວກໍສະແກນຈ່າຍຜ່ານ OnePay ໄດ້ເລີຍເນາະ ຕົວນີ້ງ່າຍໆ. ຕໍ່ມາກໍຈະເປັນ Guardrail ເນາະ ເຮົາສາມາດຈຳກັດຈຳນວນການຕອບ Token Limit ເນາະ ຫຼືວ່າເລື່ອງຂອງການ Hallucinate ບໍ່ໃຫ້ອັນ AI ມັນຫຼອນເນາະ ເລື່ອງຂອງການ Detect ຂໍ້ມູນສ່ວນໂຕເນາະ ເຮົາສາມາດປັບ Guardrail ໄດ້ເນາະ. ແລະ ເລື່ອງ System Prompt ເຮົາກໍສາມາດໃຫ້ມັນ Generate ເອົາຈາກ Knowledge Base ເຮົາໄດ້ເນາະ ຄືຕົວນີ້ນີ້ແມ່ນເຮົາໄປໃຫ້ AI ຂຽນມາໃຫ້ເນາະ ອັບລົງມາໃນນີ້ ເຮົາກໍປັບໃຫ້ມັນເຂົ້າທີ່ເຂົ້າທາງເນາະ. ເຊິ່ງຢາກໃຫ້ຢູ່ນີ້ມັນເຈັນໃຫ້ກໍໄດ້ເນາະ ສາມາດເຮັດໄດ້ ແລ້ວກໍມີການອັບເທມເພລດ ຫຼືວ່າການເທສ ສາມາດເຮັດໄດ້ເນາະ. ເຊິ່ງໃນການໃຫ້ Provider ກ່ຽວກັບຈຳນວນການໃຊ້ AI ນີ້ ເຮົາກໍຊິເຫັນວ່າການບັນທຶກເຄຣດິດນີ້ນະ ແມ່ນບັນທຶກຢູ່ທາງລຸ່ມນີ້ເນາະ ເຮົາກໍຊິເຫັນທ້າຍເດືອນເນາະວ່າ AI ທີ່ເຮົາໃຊ້ໃນການຕອບເທົ່າໃດ, ໃຊ້ໃນການຖອດສຽງເທົ່າໃດ, ໃຊ້ໃນການຖອດຮູບເທົ່າໃດ, ວິເຄາະຮູບເທົ່າໃດເນາະ, ຕອບຄອມເມັນເທົ່າໃດ, ຈັກເຄຣດິດເນາະ. ເຮົາກໍຊິເຫັນຈຳແນກແຈກແຈງອອກມາເລີຍວ່າ ເຄຣດິດທີ່ເຮົາສິ້ນເປືອງໄປແມ່ນສິ້ນເປືອງໄປກັບຫຍັງເນາະ. ກໍຊິມາເບິ່ງເນາະ ໃນເລື່ອງຂອງ System Health ເນາະ ເຮົາກໍຊິເຫັນວ່າປັດຈຸບັນນີ້ເຮົາໃຊ້ AI ໂຕໃດເນາະ ຫຼືວ່າເຮົາເຊື່ອມຕໍ່ຊ່ອງທາງໃດແດ່. ຍົກຕົວຢ່າງຄືໃນນີ້ກໍຊິມີເວັບແຊັດເນາະ, ມີ Telegram, ມີ Line, ມີ Facebook, ມີ WhatsApp ເນາະ, ມີຫ້າຊ່ອງທາງເນາະ ທີ່ເຮົາສາມາດເຊື່ອມໄດ້ຢູ່ຕອນນີ້. ແລະກະສຸດທ້າຍກໍຊິເວົ້າເລື່ອງຂອງການ ກໍຄື Audit Log ເນາະ ເຮົາກໍຊິເຫັນວ່າເຮົາເຮັດອີ່ຫຍັງແດ່ໃນແຕ່ລະ log ເນາະ ຫຼືວ່າພະນັກງານເຮົາເຮັດອີ່ຫຍັງເນາະ. ແອດມິນເນາະ ແອດມິນເຮົາກໍສາມາດເພີ່ມ user ໄດ້ເນາະ ອັບເດດ user ໄດ້ເນາະ. ຄ່າວໆພາບລວມກໍຊິປະມານນີ້ເນາະ ຖືວ່າເປັນການທົວ overview ພາບໜ້າຕາຕ່າງໆເນາະ ໃຫ້ໄດ້ເຫັນພາບວ່າເຮົາໃຊ້ເລື່ອງຂອງ AI Chatbot ແພລດຟອມພວກເຮົາໃນລັກສະນະໃດເນາະ. ແລ້ວເຈີກັນວິດີໂອຕໍ່ໄປ.